ເອົາ ສະບາຍດີພີ່ນ້ອງທີ່ຕິດຕາມຊ່ອງຊີວິດຢູ່ຣັດເຊຍພີ່ນ້ອງເອີຍ. ຕອນນີ້ກໍພໍດີເລີກຮຽນພີ່ນ້ອງເອີຍ ພໍດີມື້ນີ້ກໍຊິແວ່ຮ້ານເລີຍຊະ ວ່າມືດແລ້ວພີ່ນ້ອງເອີຍ ຊິເຂົ້າຮ້ານ ຊິແວ່ຮ້ານເລີຍ. ເອົາ ສຳລັບພໍ່ແມ່ທາງບ້ານ ຫຼືວ່າພໍ່ລຸງແມ່ປ້າທີ່ຕິດຕາມຊ່ອງຊີວິດຢູ່ຣັດເຊຍພີ່ນ້ອງເອີຍ ນັກຮຽນລາວ ນີ້ກໍເປັນສະພາບທີ່ເລີກຮຽນພີ່ນ້ອງເອີຍ ແນວນີ້ແຫຼະ ສ່ວນຊິໄດ້ເລີກຮຽນກໍຄ່ຳມືດຈັ່ງຊີ້ແຫຼະພີ່ນ້ອງ ເຮົາຈຶ່ງບໍ່ໄດ້ໄປຖ່າຍຄລິບແບບໃນເມືອງໃຫ້ພີ່ນ້ອງເບິ່ງຫຼາຍ ສ່ວນຫຼາຍກໍມີແຕ່ໃຊ້ຊີວິດປະຈຳວັນພີ່ນ້ອງເອີຍ. ໂຮງຮຽນກໍຢູ່ເຂດຊານເມືອງໜ້ອຍໜຶ່ງພີ່ນ້ອງເອີຍ ໂຮງຮຽນເຮົາຢູ່ ກໍຈັ່ງຊີ້ແຫຼະ ແຕ່ລະມື້ພີ່ນ້ອງຕິດຕາມຊ່ອງກໍຊິເຫັນການໃຊ້ຊີວິດຂອງເຮົາແຕ່ລະມື້ພີ່ນ້ອງເອີຍ. ມື້ນີ້ກໍຊິໄປແວ່ຮ້ານເລີຍຊະ ຊິຊື້ເອົາໄກ່ເມືອກິນພີ່ນ້ອງເອີຍ ຊິກິນປີ້ງໄກ່ ຄັນນັ້ນລະຊິແຕ່ງໃຫ້ເບິ່ງເດີພີ່ນ້ອງເອີຍ ວ່າພວກເຮົາແຕ່ງກິນຢູ່ພີ້ເປັນຈັ່ງໃດ. ເພາະວ່າຢູ່ຣັດເຊຍແນວກິນມັນບໍ່ຄືກັບບ້ານເຮົາເດ້ພີ່ນ້ອງເອີຍ ແຕ່ເຮົານີ້ໄດ້ມາຢູ່ນອກຊີ້ກະເພື່ອຢາກກິນອາຫານລາວບ້ານເຮົາຫັ້ນລະພີ່ນ້ອງ ຢາກກິນຢາກຢູ່. ນີ້ກະບ້ານແມ່ຕູ້ພີ່ນ້ອງເອີຍ ໂອ້ ມື້ນີ້ລາວບໍ່ດັງໄຟ ແມ່ນບໍ່ຢູ່ບ້ານບໍ່? ມາແຕ່ລະມື້ດັງໄຟກຸບ ແຕ່ມື້ນີ້ກໍບໍ່ໜາວຫຼາຍພີ່ນ້ອງເອີຍ ຖືວ່າອົງສາກໍລົດລົງລະ ກໍຊິບໍ່ໜາວຫຼາຍແລ້ວລະ ບັດນີ້ຕໍ່ໄປນະ. ເອົາ ສຳລັບພີ່ນ້ອງທີ່ຕິດຕາມຊີວິດຢູ່ຣັດເຊຍພີ່ນ້ອງເອີຍ ແນວນີ້ລະ ແຕ່ລະມື້ແຕ່ລະວັນ ເຮົາຕື່ນເຊົ້າ ມື້ເຊົ້າລະແມ່ນມາເລີ່ມເຂົ້າຮຽນລະແມ່ນ 7 ໂມງພີ່ນ້ອງເອີຍ 7 ໂມງເຊົ້າ 7 ໂມງເຊົ້າຢູ່ຣັດເຊຍນີ້ ໂອ້ ຍັງມືດພີ່ນ້ອງ ຍັງມືດຫຼາຍ ຖ້າເປັນລະດູໜາວຊີ້ນະ ວ່າຄົນບ້ານເພິ່ນເລີ່ມເຂົ້າການລະແມ່ນ 9 ໂມງຢູ່ຣັດເຊຍພີ່ນ້ອງ ເພາະວ່າບ້ານເພິ່ນມັນໜາວນະ 9 ໂມງ ເຮົາເລີ່ມຮຽນຊີ້ລະກະແມ່ນ 7 ໂມງພີ່ນ້ອງເອີຍ 7 ໂມງແລງ ຫຼືວ່າ 19 ໂມງຫັ້ນແຫຼະພີ່ນ້ອງ ເຮົາເລີ່ມຮຽນ. ລະອັນນີ້ເຮົາຊິກຳລັງກັບບ້ານ ເຮົາຊິໄປຊື້ເອົາໄກ່ ລະຊິເມືອແຕ່ງກິນ ຄັນມື້ນີ້ມີເວລາຫຼາຍ ເຮົາຊິແຕ່ງກິນໃຫ້ເບິ່ງພີ່ນ້ອງເອີຍ ວ່າເປັນຈັ່ງໃດ. ເຮົາກໍຢູ່ນຳກັນສີ່ຫ້າຄົນພີ່ນ້ອງເອີຍ ໄດ້ເຊົ່າເຮືອນຢູ່ ເພາະວ່າປີສຸດທ້າຍລະ ເພິ່ນໃຫ້ອອກມາເຊົ່າຢູ່ນອກ ເຮົາບໍ່ຢາກມາກໍໄດ້ ເຮົາຢາກຢູ່ໃນໂຮງຮຽນກໍໄດ້ພີ່ນ້ອງເອີຍ ແຕ່ກໍຢາກມີຄວາມສະດວກ ປີສຸດທ້າຍລະມັນໄດ້ເຮັດວຽກຫຼາຍອັນຫຼາຍແນວພີ່ນ້ອງເອີຍ ກ່ຽວກັບບົດຮຽນ ທີ່ເຮົາຢູ່ໃນໂຮງຮຽນມັນບໍ່ສະດວກ ເພາະວ່າຢູ່ໃນເມືອງຊີ້ມັນຈະສະດວກ ເວລາໄປກອບເອກະສານຫຼາຍແນວຈະງ່າຍ. ດຽວເມືອລະຊິໄປແວ່ຮ້ານຊື້ເຄື່ອງມາກິນພີ່ນ້ອງເອີຍ ກະຊີ້ລະຊີວິດແຕ່ລະມື້ ເບິ່ງບັນຍາກາດສະພາບຊີວິດຢູ່ພີ້ລະພີ່ນ້ອງເອີຍ. ຣັດເຊຍບ້ານເພິ່ນກໍເປັນຈັ່ງຊີ້ລະ ຄືບ້ານເຮົານີ້ແຫຼະພີ່ນ້ອງເອີຍ. ເອົາ ດຽວເຮົາຊິຂ້າມທາງ ແລ້ວກໍຊິໄປຊື້ເຄື່ອງ ແລ້ວຊິຖ່າຍເບິ່ງພີ່ນ້ອງເອີຍ ແນວກິນແຕ່ລະມື້ແຕ່ລະວັນ. ອັນນີ້ກໍເປັນຊີວິດການເປັນຢູ່ຢູ່ຣັດເຊຍພີ່ນ້ອງເອີຍ. ນີ້ກໍບ້ານເພິ່ນກຳລັງຄ່ຳມືດ ເວລາ 7 ໂມງປາຍໜ້ອຍໜຶ່ງເດີພີ່ນ້ອງ ອັນນີ້ນະ ຖ່າຍຄ່ຳຍາມແລງ. ນີ້ກໍເປັນຮ້ານພີ່ນ້ອງເອີຍ ຮອດລະ ດຽວນີ້ນະ ເຮົາຊິຊື້ເອົາໝີ່ ຊື້ເອົາໝີ່ ຊື້ເອົາໝີ່ ແລ້ວກະຊື້ເອົາໄກ່ ຊິປີ້ງໄກ່ກິນພີ່ນ້ອງເອີຍ. ເພາະວ່າຈັ່ງຊີ້ແຫຼະພີ່ນ້ອງ ແຕ່ລະມື້ເຮົາກໍຢູ່ແບບໄດ້ຊື້ກິນທຸກມື້ພີ່ນ້ອງເອີຍ ເຮົາໄດ້ຊື້ກິນທຸກມື້ ເພາະວ່າມາຢູ່ນອກຊີ້ລະໄດ້ຊື້ກິນ. ເອົາພີ່ນ້ອງ ດຽວເຮົາຊິຊື້ແລ້ວຊິຖ່າຍເບິ່ງເດີ ຢູ່ທີ່ຣັດເຊຍຊິເປັນຈັ່ງໃດ ຊີວິດຄົນລາວຢູ່ຣັດເຊຍພີ່ນ້ອງເອີຍ. ນີ້ກໍເປັນຮ້ານທີ່ເຮົາມາປະຈຳພີ່ນ້ອງ ຢູ່ນີ້ ໄກ່ພີ່ນ້ອງເອີຍ. ຮ້ານນີ້ກະຖືວ່າບໍ່ໃຫຍ່ປານໃດພີ່ນ້ອງເອີຍ ສຳລັບຮ້ານບ້ານເພິ່ນ ແນວກິນກະຊີ້ແຫຼະ ບ້ານເພິ່ນເດ້. ພີ້ໄກ່ເປັດ ມັນກໍໄດ້ເອົາອັນນີ້ມາໃສ່ນະ. ລາຄາໄກ່ພີ່ນ້ອງ 100 ປາຍໜຶ່ງນະນີ້ ຄືເຮົາຊື້ປາທູມັນແພງກ່ອນພີ່ນ້ອງ ຄັນຊື້ໄກ່ລະຖືກຢູ່ຣັດເຊຍພີ່ນ້ອງ ເປັດໄກ່ ຖືວ່າເອົາໄປກິນໂລດ ໂຕໃຫຍ່ໆໂລດພີ່ນ້ອງເອີຍ ນີ້ ອັນໃຫຍ່ໆໂລດນີ້ ໂລປາຍພຸ້ນນີ້ 2 ໂລບໍ່ຈັກນີ້ ໂລ 9 2 ໂລພຸ້ນໄດ໋ນີ້ພີ່ນ້ອງ ໄກ່ນີ້ ນີ້ລາຄາໄກ່ 2 ໂລ ກໍຖືກແຕ່ 100 ປາຍໜຶ່ງພີ່ນ້ອງ ໂຕໜຶ່ງ ກໍ 30-40 ພັນພີ່ນ້ອງເອີຍ. ເອົາໄກ່ ເອົາເຂົ້າບາດນີ້ ເຂົ້າກໍຈັ່ງຊີ້ແຫຼະພີ່ນ້ອງ ເຂົ້າຢູ່ຣັດເຊຍ. ເຂົ້າຖົງໜຶ່ງ ດຽວໄປຊື້ໝີ່ອີກ. ຢູ່ນີ້ຊະບໍ່ມີໝີ່ແນວເຮົາມັກຫັ້ນ ແນວອັນ ຄືບ້ານເຮົາກິນມັນມີລົດເຄັມຫັ້ນບໍ່ມີ. ອັນນີ້ເປັນລົດແນວໃດບຸພີ່ນ້ອງ ອັນນີ້ ນີ້ ອັນນີ້ເປັນໝີ່ບ້ານເພິ່ນ. ນີ້ ຊີ້ນໝູກໍບໍ່ແພງນີ້ ເຮົາກໍບອກໃຫ້ວ່າໂລໜຶ່ງ 200 ປາຍ ກໍປະມານ 50 ພັນພີ່ນ້ອງ ກ້ອນໜຶ່ງ 50 ພັນ ກ້ອນລະໂລລະໂລເລີຍ. ຖືວ່າຊີ້ນໝູຢູ່ຣັດເຊຍບໍ່ແພງພີ່ນ້ອງນີ້. ຖ້າເຮົາໄປຊື້ປາທູນີ້ແພງເດ້ນີ້ ປາທູນີ້ 300 ປາຍພີ່ນ້ອງ. ຖ້າເປັນອາຫານແນວນີ້ລະບໍ່ແພງ ສຳລັບຢູ່ຣັດເຊຍເດີພີ່ນ້ອງເອີຍ. ແລ້ວກໍຢູ່ຣັດເຊຍກໍມີສິນຄ້າໄທໄດ໋ພີ່ນ້ອງເອີຍ ສິນຄ້າໄທຫຼາຍອັນເດ້ຢູ່ຣັດເຊຍນະ. ແຕ່ຂ້າງນີ້ເຮົາກໍຍັງບໍ່ໄດ້ຊອກເບິ່ງວ່າຊິມີບໍ່ ສ່ວນຫຼາຍມັນຈະມີຫ້າງໃຫຍ່ໆ ຈະມີພີ່ນ້ອງເອີຍ. ຫ້າງນີ້ກໍຫ້າງແບບປະຈຳບ້ານຊື່ໆນີ້ແຫຼະ ຄັນແມ່ນບ້ານເຮົາພີ່ນ້ອງ ຫ້າງບໍ່ໃຫຍ່ປານໃດ. ຖືວ່າອັນນີ້ເປັນອາຫານທີ່ຄົນຣັດເຊຍກິນພີ່ນ້ອງນີ້ ຈະເປັນໄສ້ກອກແບບອົບຄວັນນີ້ນະ ເຂົາເຈົ້ານິຍົມກິນຂະໜາດຄົນຣັດເຊຍພີ່ນ້ອງເອີຍ. ກັບປາແຫ້ງອົບຄວັນກໍ ຄົນເມືອງໜາວເພິ່ນກິນນະ. ນີ້ ຄືຈັ່ງຊີ້ເຂົາເຈົ້າກິນແບບນີ້ພີ່ນ້ອງ ຈະເປັນກະລາມ ນີ້ 100 ກະລາມຖືກຢູ່ 79 ຣູເບິນພີ່ນ້ອງ. ນີ້ຄືອາຫານທີ່ບ້ານເພິ່ນກິນ ແຕ່ເຮົາກໍລອງກິນກໍແຊບຢູ່ພີ່ນ້ອງເອີຍ ແຕ່ມັນຫາກລົດຊາດຈືດໆ ພີ່ນ້ອງເອີຍ. ກໍມີໂຄງໝູໂຄງຫຍັງກໍມີຄົບພີ່ນ້ອງ. ມັນຈະແບບແຊ່ເຢັນໄດ໋ນີ້ພີ່ນ້ອງ ສຽງອົບເຢັນຊ່ວຍໆນີ້ ວ່າກຸ້ມໄດ້ດົນພີ່ນ້ອງເອີຍ. ສຳລັບເຮົາເຮັດຈັ່ງຊີ້ໄວ້ນະ ນີ້ກໍຖືວ່າບ້ານເພິ່ນພີ່ນ້ອງເອີຍ. ອັນນີ້ກໍຊິແມ່ນເດ້ ປາອົບແຫ້ງພີ່ນ້ອງ ປາອົບຄວັນບ້ານເພິ່ນ ກໍມີຄືກັນ ຄືປາຍ່າງບ້ານເຮົາແຫຼະພີ່ນ້ອງ. ມີລາຄາ ມີຫຍັງຫຼຸດ ສ່ວນຫຼຸດສ່ວນຫຍັງ. ອັນນີ້ກໍຊິເປັນປາແຊລມອນ ມື້ໜ້າໄດ້ເງິນເດືອນກ່ອນແລ້ວຈັ່ງຊິກິນອັນນີ້ນະ ແຊບເດ້ພີ່ນ້ອງ ປານີ້ນະ ທີ່ຄົນລາວມັກຂະໜາດ. ອັນນີ້ຄັນຜູ້ໃດມາຢູ່ຣັດເຊຍເພິ່ນກໍຊິຮູ້ ຊິເຄີຍກິນເດີ. ເອົາ ສຳລັບພໍ່ລຸງແມ່ປ້າຊິຖ່າຍໃຫ້ເບິ່ງ ອັນນີ້ປາອົບຄວັນ ຈະແມ່ນປາຊາບະ ຖ້າເພິ່ນເຄີຍມາເພິ່ນກໍຊິເຄີຍໄດ້ກິນພີ່ນ້ອງ. ອັນນີ້ກໍຊິເປັນປາເອືອບ ປາແດກ ປາເຄັມ ສຳລັບອາຫານຄົນຣັດເຊຍ ອັນນີ້ນະພີ່ນ້ອງເອີຍ. ຄົນຣັດເຊຍເຂົາເຈົ້າກໍກິນແບບນີ້ ຄືວ່າສິນຄ້າຢູ່ຣັດເຊຍລະແມ່ນບໍ່ແພງພີ່ນ້ອງເອີຍ. ຄືວ່າເຮົາກໍເຊື່ອໄດ້ວ່າຢູ່ຣັດເຊຍສິນຄ້າອາຫານນີ້ບໍ່ແພງ ສຳລັບຮ້ານຄ້າເຮົານີ້ກໍພໍຊື້ກິນໄດ້ພີ່ນ້ອງເອີຍ. ໄຂ່ນົກໄຂ່ຫຍັງກໍມີຄົບ ເນີຍ ຖ່າຍໃຫ້ເບິ່ງເດີ. ເດ້ ອັນນີ້ກໍຊິແມ່ນລີໂອ ລີໂອຊິແມ່ນອາຫານມາແຕ່ໄທເດ້ ອັນນີ້ພີ່ນ້ອງ ເຂົ້າໜົມອັນນີ້ນະ ຊິແມ່ນໂລໂກ້ມາແຕ່ໄທເດ້ ອັນນີ້ນະ ສິນຄ້າມາແຕ່ເມືອງໄທ ເຂົ້າໜົມມາແຕ່ໄທ ອັນນີ້. ມັນກໍມີຫຼາຍຢ່າງຫຼາຍແນວພີ່ນ້ອງ ສຳລັບສິນຄ້າຢູ່ຣັດເຊຍ ກໍມີຫຼາຍແນວທີ່ທາງບ້ານເຮົາເພິ່ນກໍນຳເຂົ້າມາພີ່ນ້ອງເອີຍ. ອັນນີ້ກໍຈະເປັນນົມສົ້ມພີ່ນ້ອງ ນົມສົ້ມ ນົມຣັດເຊຍ ນົມງົວສົດຂອງເຂົາເຈົ້າເດ້ ອາຫານບ້ານເພິ່ນພີ່ນ້ອງ ພື້ນບ້ານໂດຍສະເພາະເລີຍອັນນີ້ນະ. ຄົນຣັດເຊຍເພິ່ນກໍຈະມາຊື້ແບບນີ້ນະພີ່ນ້ອງ. ເຊັກບິນກ່ອນພີ່ນ້ອງ. ໝີ່ກໍຢູ່ຊັ້ນລຸ່ມນີ້ ຖືວ່າອັນນີ້ເປັນຊັ້ນໃຕ້ດິນບ້ານເພິ່ນ. ຊື້ເອົາໝີ່ ໂອ້ ຮ້ານນີ້ຄົນຣັດເຊຍຫຼາຍເດ້ມື້ນີ້. ໝີ່ຢູ່ຣັດເຊຍ ຫຼືວ່າຈະເປັນໝີ່ແບບໃດ ສະໄຕໃດ ມັນຢາກອອກເຄັມໆແດ່ນະພີ່ນ້ອງ. ເຮົາກໍຊື້ກິນ ເອົາຈັກ 10 ຫໍ່. ສອງ ສີ່ ຫ້າ 10 ຫໍ່ ເອົາຈັກ 10 ຫໍ່ພີ່ນ້ອງ. ຈຶ່ງໄດ້ມາລົງມາຊື້ເອົາຢູ່ຊັ້ນລຸ່ມນີ້. ຊັ້ນນີ້ກໍມີຂາຍຄືກັນພີ່ນ້ອງ ເປັດໄກ່ ຫຼືວ່າຊີ້ນໝູຊີ້ນຫຍັງ ຈະມີທຸກຮ້ານອັນນີ້ພີ່ນ້ອງ. ຄົນບ້ານເພິ່ນກໍຫຼາຍໆ ຊື້ເຄື່ອງຊື້ຂອງ ເຊັກບິນ ເຊັກບິນຢູ່ເທົ່າໃດ ບໍ່ແພງ 120 ພີ່ນ້ອງ. ໄປຊື້ອີກພີ່ນ້ອງ ຍັງບໍ່ພໍ ຊື້ອີກຊະ ໄດ້ມາແລ້ວ ຊື້ໝີ່ອີກ. ຮ້ານກໍແບບວ່າຕົງຂ້າມກັນເລີຍນະ ຂາຍຄົນລະຢ່າງອີກເດ້ເຈົ້າ. ນີ້ກໍອີກຮ້ານໜຶ່ງ ຈະຕົງຂ້າມກັນເລີຍ. ນີ້ກໍຈະເປັນຂາຍໝີ່ຄືກັນພີ່ນ້ອງ. ອັນນີ້ຮ້ານນີ້ຈະແບບຈະຫຼູຫຼາໜ້ອຍໜຶ່ງ ຮ້ານນີ້ນະ. ຫ້າຫ່ອ ວ່າສິນຄ້າບ້ານເພິ່ນພີ່ນ້ອງ. ນີ້ຈະ ອ້າວ ແຊບເດ້ພີ່ນ້ອງ ຈະຄືໝີ່ໄວໆບ້ານເຮົາເລີຍ. ຫໍ່ໜຶ່ງກໍຖືກຢູ່ 5000 ກີບ ຫາ 6000 20 ປາຍລຸກ ຫໍ່ໜຶ່ງ 20 ປາຍລຸກພີ່ນ້ອງ. ຈະແຊບຄືກັນກັບໝີ່ບ້ານເຮົາ ໝີ່ໄວໆຫັ້ນພີ່ນ້ອງ. ຈະຖືກກວ່າໂຕມື້ກີ້ນີ້ພີ່ນ້ອງເອີຍ. ເອົາ ສຳລັບຊີວິດຣັດເຊຍພີ່ນ້ອງເອີຍ ກັບພີ່ນ້ອງ ບາດນີ້ໄດ້ຄົບເຄື່ອງຕາມຈຳນວນ ແຕ່ລະມື້ນີ້ແຫຼະພີ່ນ້ອງເອີຍ ຊີວິດ ໂອ້ ຫຍຸ້ງມາຍະພີ່ນ້ອງເອີຍ. ເອົາ ຂອບໃຈທີ່ຮັບຊົມເດີ ວັນນີ້ກໍຊິກັບແລ້ວພີ່ນ້ອງ ໄດ້ໝີ່ກັບໄກ່ໄປແຕ່ງກິນພໍດີເຕັມຖົງໜຶ່ງ. ຊື້ເຄື່ອງຢູ່ຣັດເຊຍໄດ້ໃສ່ຖົງເປ້ພີ່ນ້ອງເອີຍ ບ້ານເຮົາລະໄດ້ໃສ່ຖົງຫິ້ວ ເພາະວ່າຢູ່ພີ້ຫິ້ວບໍ່ໄດ້ ມັນໜາວ ເຮົາຕ້ອງໄດ້ໃສ່ເປ້ໃສ່ຫຼັງລະແລ້ວພີ່ນ້ອງ. ເອົາ ຂອບໃຈພີ່ນ້ອງເດີທີ່ຮັບຊົມ ແລະ ໃຫ້ກຳລັງໃຈຊີວິດຢູ່ຣັດເຊຍພີ່ນ້ອງເອີຍ. ຖ້າມີຫຍັງ ມື້ໜ້າຖ້າມີເວລາດີໆ ເຮົາຊິໄປຖ່າຍສາວຣັດເຊຍໃຫ້ເບິ່ງພີ່ນ້ອງເອີຍ. ໄວ້ອາກາດບໍ່ໜາວກ່ອນພີ່ນ້ອງ ເຮົາໄປເທື່ອໜຶ່ງແລ້ວມັນໜາວໂພດ. ຄົນບ້ານເພິ່ນກໍບໍ່ໄດ້ອອກມາຫຼິ້ນມາທ່ຽວ ມັນໜາວແຮງເດ້ພີ່ນ້ອງເອີຍ. ບໍ່ວ່າແຕ່ເຮົາໜາວ ຄົນບ້ານເພິ່ນ ເພິ່ນກໍຍັງໜາວພີ່ນ້ອງເອີຍ. ຖ້າມື້ໃດອາກາດດີໆ ແລ້ວມີເວລາແລ້ວ ເຮົາຊິໄປຖ່າຍໃຫ້ເບິ່ງເດີພີ່ນ້ອງເດີ ສາວຣັດເຊຍເປັນຈັ່ງໃດພີ່ນ້ອງເອີຍ. ແຕ່ຜູ້ສາວຣັດເຊຍງາມແທ້ເດ້ພີ່ນ້ອງເອີຍ. ນີ້ລອງມາຫຼິ້ນມາທ່ຽວເດີ ຢາກເຫັນສາວຣັດເຊຍນະພີ່ນ້ອງເອີຍ. ແນະນຳໃຫ້ມາຍາມແລ້ງພີ່ນ້ອງເອີຍ. ສາວຣັດເຊຍມັກຄົນເອເຊຍ ຖ້າມີເງິນເດ້ພີ່ນ້ອງເອີຍ. ຄັນມີເງິນນະໃຜກໍມັກ ຄັນບໍ່ມີເງິນກໍຄືຊ່ອງບ້ານນານີ້ແຫຼະພີ່ນ້ອງເອີຍ ຊິບໍ່ໄດ້ເມຍແລ້ວນີ້ນະ ເຖົ້າຢູ່ຣັດເຊຍ. ເອົາ ແຕ່ອົດເອົາ ຖ້າເມືອຢູ່ບ້ານເຮົາຊິໄດ້ບໍ່? ຄັນຢູ່ບ້ານບໍ່ໄດ້ເມຍແລ້ວກະຈຳເປັນພີ່ນ້ອງເອີຍ ຢູ່ຜູ້ດຽວ. ອັນນີ້ກໍເປັນເຮືອນເຮົາພີ່ນ້ອງນີ້ ທາງໜ້າຫັ້ນນະ ເຮົາກໍເຊົ່າຢູ່ນຳກັນນີ້ພີ່ນ້ອງເອີຍ. ໄກແຕ່ແບບບໍ່ໄກຈາກໂຮງຮຽນ ຄັນໄກນີ້ຕາຍເລີຍ ທ່ຽວແຕ່ລະມື້ນະ ຍ່າງແຕ່ລະມື້ນະ. ເອົາ ໄວ້ເຈີກັນເດີມື້ໜ້າພີ່ນ້ອງ. ຂຶ້ນເມືອເຮືອນກ່ອນ ຄັນແມ່ນບໍ່ຟ້າວຫຼາຍ ເຮົາຊິແຕ່ງກິນໃຫ້ເບິ່ງພີ່ນ້ອງເອີຍ ປີ້ງໄກ່ມື້ນີ້ນະ. ເນຍ ເຮືອນກໍບໍ່ໄດ້ງາມໄດ້ຫຍັງດອກພີ່ນ້ອງ ຕຶກເຮືອນເພິ່ນນະ ແຕ່ຫາກລາຄາກໍ ໂຢ ຍ່ອມເຍົາເຕີບພີ່ນ້ອງເອີຍ ແພງສຳລັບເຮົານະ. ຈັກໜ້ອຍຊິປີ້ງໄກ່ພີ່ນ້ອງ ກິນປີ້ງໄກ່ເດີ ມາກິນປີ້ງໄກ່ນຳກັນພີ່ນ້ອງເອີຍ. ຊີວິດ ອາບນ້ຳຢູ່ໄດ໋ພີ່ນ້ອງ ເຖິງວ່າຊິໜາວກໍອາບຢູ່ໄດ໋ ອາທິດລະເທື່ອ. ເອົາ ດຽວເຮົາຊິໄປປີ້ງໄກ່ພີ່ນ້ອງ ບັດນີ້ນະ ເຮົາອາບນ້ຳແລ້ວ ລະຊິໄປປີ້ງໄກ່. ມາພີ່ນ້ອງ ຂົ້ວໄກ່ບາດນີ້ນະ. ປາດໂທ້ ໄກ່ກະໄດ໋ພີ່ນ້ອງເອີຍ. ຄັ້ງແລກເດີ ນີ້ຄັ້ງແລກພີ່ນ້ອງນີ້ນະ ຊິປີ້ງໄກ່ກິນ. ໂອ້ ຄືວ່າມືດແທ້. ປີ້ງຄັກໆເລີຍເດ້. ຄັກໂລດ ຮຽບຮ້ອຍພີ່ນ້ອງເອີຍ. ນີ້ ຄືວ່າເປັນຄລິບແລກເດີພີ່ນ້ອງ ທີ່ເຮັດແບບນີ້ນະ ສອງຖ້ວຍເລີຍມື້ນີ້. ດຽວອົບບາດນີ້ນະພີ່ນ້ອງ ຊິອົບໃສ່ເຕົານີ້ແຫຼະ ນີ້ແຫຼະເດີ. ເຮົາກໍໃສ່ຈັກໝາກເຜັດໃສ່ຫຍັງໄດ້ນີ້ພີ່ນ້ອງ ຊິອົບນີ້ນະ ຊິອົບໃສ່ໄມໂຄຣເວບນີ້ແຫຼະນີ້. ໄມໂຄຣເວບເພິ່ນກໍເມັ້ນມາວ່າ ລ້າງແດ່ວ່າຊັ້ນ ເປັນຜູ້ບ່າວຜູ້ແພ້ວວ່າຊັ້ນ. ພີ່ນ້ອງເອີຍ ບໍ່ມີເວລານະ ຢູ່ກັນຈັ່ງຊີ້ແຫຼະພີ່ນ້ອງເອີຍ ມີແຕ່ຜູ້ຊາຍ ມີແຕ່ບັກເຖິກ. ນີ້ ຊິໄດ້ ດຽວໄດ້ນີ້ເນາະ ຊິເອົາເຂົ້າເຕົາແລ້ວໄດ໋ນີ້. ເຮັດສອງຈານໄດ້ອົບເທື່ອລະອັນພີ່ນ້ອງເອີຍ ໄກ່ໂຕບັກໃຫຍ່ 50 ພັນ 60 ພັນນີ້ແຫຼະພີ່ນ້ອງ ຖ້າເປັນເງິນກີບເຮົາເດີ. ຖ້າເປັນເງິນບາດກໍຊິປະມານ 90 ບາດພີ່ນ້ອງ ໄກ່ໂຕໜຶ່ງ ສຳລັບຢູ່ຣັດເຊຍພີ່ນ້ອງເອີຍ. ເປັນຕາກິນບໍ່ນີ້ພີ່ນ້ອງ? ຫາກຍັງບໍ່ສຸກເດີ ເຮົາກໍເຮັດບໍ່ເປັນພີ່ນ້ອງ ທັງຢາກຄົວແລ້ວຊິຖ່າຍເບິ່ງແດ່ກໍ ໂອ້ຍ ບໍ່ສະດວກພີ່ນ້ອງເອີຍ ຈັ່ງຊີ້ເລີຍ. ໄດ້ສ່ຳນີ້ລະ ໄມໂຄຣເວບເຮົາກໍໄດ້ ໄມໂຄຣເວບກໍເກົ່າໆ ຮ້າງໆ ໄດ້ລະ ເຮັດເທື່ອລະອັນພີ່ນ້ອງ. ເອົາ ໂຕນີ້ກໍຈັກໜ້ອຍພີ່ນ້ອງນີ້ ຄືວ່າໄກ່ໂຕນີ້ກໍບັກໃຫຍ່ພີ່ນ້ອງເອີຍ. ເອົາຈັກ 10 ນາທີ 20 ນາທີ ໃສ່ໄຟເອົາແຮງແດ່ ຫິວເຂົ້າພີ່ນ້ອງເອີຍ.